ສະບາຍດີ, ຂ້າພະເຈົ້າ ສຸພັດຕາ ກິດຕິພັນ. ມື້ນີ້ຂ້າພະເຈົ້າມີສິ່ງດີໆມານຳສະເໜີທຸກທ່ານ, ກໍຄືຫຼັກສູດຝຶກອົບຮົມຄວາມຮູ້ກ່ຽວກັບ 5 ສ ແລະ ການຈັດເກັບເອກະສານ, ເຊິ່ງຈະຈັດຂຶ້ນໃນວັນທີ 24 ຫາ 26 ເດືອນ 9 2019 ນີ້. ເຊິ່ງຫຼັກສູດນີ້ຈະເໝາະກັບຜູ້ຊ່ວຍບໍລິຫານ, ຫົວໜ້າຫ້ອງການ, ຜູ້ຊ່ວຍຫ້ອງການເນາະ ຫຼືວ່າຜູ້ບໍລິຫານກໍສາມາດເຂົ້າຮ່ວມໄດ້. ເຊິ່ງ 5 ສ ເນາະ ແມ່ນເຮົາຫຍໍ້ມາຈາກຫຍັງເນາະ? ດຽວຂ້າພະເຈົ້າຈະແນະນຳໃຫ້ຮູ້ຈັກກັນເລີຍເນາະ. ສ ທີໜຶ່ງ ສະສາງ, ສ ທີສອງ ສະດວກ, ສ ທີສາມ ສະອາດ, ສ ທີສີ່ ສຸຂະລັກສະນະ ແລະ ສ ທີຫ້າ ແມ່ນສ້າງນິໄສ. ເຊິ່ງຫຼັກສູດທັງສາມມື້ນີ້ເຮົາຈະໄດ້ຮຽນຫຍັງແດ່ເນາະ? ກໍຄື ໜຶ່ງ ຄວາມຮູ້ກ່ຽວກັບ 5 ສ ແມ່ນຫຍັງ? ສອງ ປະໂຫຍດຈາກກິດຈະກຳ 5 ສ ໄດ້ຫຍັງແດ່? ສາມ ວິທີຈູງໃຈໃຫ້ທຸກຄົນມີສ່ວນຮ່ວມໃນການພັດທະນາຄຸນນະພາບ 5 ສ. ສີ່ ຄວາມໝາຍ ແລະ ຄວາມສຳຄັນຂອງການເກັບເອກະສານ. ຫ້າ ການຈັດເກັບເອກະສານ ແລະ ຕູ້ເອກະສານໃຫ້ຊອກຫາງ່າຍ ແລະ ອື່ນໆເນາະ. ນອກຈາກນັ້ນ ເຮົາຈະໄດ້ພົບກັບຄູ່ຝຶກທີ່ຊ່ຽວຊານ ແລະ ກະຖະໜັດດ້ານຄວາມຮູ້ກ່ຽວກັບ 5 ສ ນີ້ເນາະ, ເຊິ່ງເຮົາຈະຈັດໃນວັນທີ 24 ຫາ 26 ໃນເດືອນກັນຍາ ປີ 2019 ນີ້. ຖ້າທ່ານໃດສົນໃຈທີ່ຈະເຂົ້າຮ່ວມຝຶກອົບຮົມຫຼັກສູດນີ້ ສາມາດຕິດຕໍ່ຫາເຮົາໄດ້ຕາມທີ່ຢູ່ທາງດ້ານລຸ່ມນີ້ເລີຍ. ເຊີນເຂົ້າມາຮ່ວມນຳກັນເດີທຸກທ່ານ. ຂອບໃຈ.